ຂໍໃຫ້ທ່ານຊ່ວຍຮັກສາເງິນເດືອນທຸກເດືອນຂອງຂ້າພະເຈົ້າຈົນກວ່າຂ້າພະເຈົ້າຈະຕັດສິນໃຈລາອອກ. ເສດຖີກໍຕົກລົງຕາມຂໍ້ສະເໜີ ແລະ ໃຫ້ລາວເຮັດວຽກນຳ. ຊາຍຄົນນັ້ນກໍຕັ້ງໃຈເຮັດວຽກນຳເສດຖີໄດ້ ກ່ອນໄປເບິ່ງຄລິບ ຝາກກົດຕິດຕາມ, ກົດໄລ, ກົດແຊໃຫ້ທາງທີມງານຊ່ອງໂສຈຳປາສັກແດ່ເດີ. ເຈົ້າຂອງຊ່ອງຊື່ ທ້າວໂສພາສິດ ນາມສະກຸນ ພອນມະວົງ. ຄ່າກັບການເສຍເວລາ 5 ນາທີຟັງຜົວເມຍຊາວນາທີ່ຍາກຈົນຄູ່ໜຶ່ງຫາກໍແຕ່ງງານໃໝ່ ຍັງບໍ່ຮອດເດືອນແລ້ວ ຜົວບອກເມຍວ່າ ອ້າຍຈະອອກຈາກບ້ານໄປເລະ ຈະເດີນທາງໄປໄກ ເພື່ອຊອກວຽກງານດີເຮັດ ເພື່ອໃຫ້ອະນາຄົດຂອງພວກເຮົາດີຂຶ້ນກວ່າຕອນນີ້. ອ້າຍບໍ່ຮູ້ວ່າຈະໄປດົນປານໃດ ຈຶ່ງຈະໄດ້ກັບມາເຈ. ອ້າຍຂໍໃຫ້ນ້ອງລໍຖ້າອ້າຍ ແລະ ຢ່ານອກໃຈອ້າຍ. ສ່ວນອ້າຍກໍຈະບໍ່ນອກໃຈນ້ອງເຊັ່ນກັນ. ເມຍກໍຕອບວ່າໄປວ່າ ນ້ອງສັນຍາວ່ານ້ອງຈະຊື່ສັດແລະລໍຖ້າຈົນກວ່າອ້າຍກັບມາ. ມື້ຕໍ່ໄປວັນດຽວກໍມີເສດຖີຄົນໜຶ່ງຮັບລາວເຮັດວຽກ, ແຕ່ກ່ອນຈະເຮັດວຽກນຳເສດຖີ ລາວໄດ້ເວົ້າກັບເສດຖີວ່າ ຂໍໃຫ້ທ່ານຮັບຂ້າພະເຈົ້າເຮັດນຳທ່ານຈົນກວ່າຂ້າພະເຈົ້າຄິດວ່າພໍແລ້ວເລະ. ຂໍໃຫ້ທ່ານຊ່ວຍຮັກສາເງິນເດືອນທຸກເດືອນຂອງຂ້າພະເຈົ້າຈົນກວ່າຂ້າພະເຈົ້າຈະຕັດສິນໃຈລາອອກ. ເສດຖີກໍຕົກລົງຕາມຂໍ້ສະເໜີ ແລະ ໃຫ້ລາວເຮັດວຽກນຳ. ຊາຍຄົນນັ້ນກໍຕັ້ງໃຈເຮັດວຽກນຳເສດຖີໄດ້ 5 ປີ ໂດຍບໍ່ມີຮອດວັນພັກເພື່ອກັບໄປຢາມບ້ານເລີຍ. ເມື່ອຮອດວັນຄົບ 5 ປີ ລາວກໍໄປຫາເສດຖີ ແລະ ເວົ້າກັບເສດຖີວ່າ ທ່ານເອີຍ, ຂ້າພະເຈົ້າຢາກໄດ້ເງິນເດືອນຂອງຂ້າພະເຈົ້າ, ຂ້ອຍຢາກກັບບ້ານເກີດແລ້ວ. ເສດຖີກໍຕອບໄປວ່າ ໃນເມື່ອຂ້ອຍໃຫ້ສັນຍາກັບເຈົ້າແລ້ວ, ຂ້ອຍຕ້ອງເຮັດຕາມສັນຍາແນ່ນອນ, ແຕ່ຂ້ອຍມີຂໍ້ສະເໜີສອງຂໍ້. ໜຶ່ງ, ຂ້ອຍໃຫ້ເງິນຄ່າແຮງງານທັງໝົດໃຫ້ເຈົ້າ ແລະ ໃຫ້ເຈົ້າກັບບ້ານ. ສອງ, ຂ້ອຍຈະໃຫ້ຄຳສອນສາມຂໍ້ ແຕ່ຄ່າແຮງງານຕະຫຼອດໄລຍະ 5 ປີ. ເຈົ້າຈະເລືອກເອົາສິ່ງໃດ? ແລະ ເຈົ້າບໍ່ຕ້ອງຕອບຕອນນີ້ກໍໄດ້. ກັບໄປນອນຄິດ, ມື້ໃໝ່ຄ່ອຍກັບມາຕອບ. ມື້ຕໍ່ມາລາວກໍມາຫາເສດຖີແລ້ວບອກວ່າ ຂ້າພະເຈົ້າຢາກໄດ້ຄຳສອນສາມຂໍ້. ເສດຖີກໍຕອບໄປວ່າ ຄິດດີແລ້ວບໍ່? ຖ້າຂ້ອຍໃຫ້ຄຳສອນສາມຂໍ້ແລ້ວ, ຂ້ອຍຈະບໍ່ໃຫ້ເງິນຄ່າແຮງງານເລີຍ. ເສດຖີກໍເວົ້າກັບລາວອີກວ່າ ຂ້ອຍໃຫ້ໂອກາດເຈົ້າອີກເປັນເທື່ອສຸດທ້າຍ, ກັບຄືນໄປຄິດອີກແລ້ວຄ່ອຍມາຕອບອີກເທື່ອໜຶ່ງ. ມື້ຕໍ່ມາຊາຍຄົນນັ້ນກັບມາຫາເສດຖີແລ້ວຢືນຢັນຄຳເດີມວ່າ ຂ້ານ້ອຍຂໍຄຳສອນສາມຂໍ້. ໃນເມື່ອລາວຕັດສິນໃຈເຊັ່ນນັ້ນ, ເສດຖີກໍບອກຄຳສອນສາມຂໍ້ໃຫ້ລາວຄື ໜຶ່ງ, ເຈົ້າບໍ່ຄວນຈະເລືອກເດີນທາງລັດທີ່ທີ່ໄກກວ່າ, ແຕ່ເຈົ້າບໍ່ຮູ້ຈັກປະຫວັດເສັ້ນທາງນັ້ນເລີຍ. ສອງ, ຢ່າສອດຮູ້ສອດເຫັນຫຼາຍ, ເພາະອາດຈະເຖິງແກ່ຊີວິດ. ສາມ, ຢ່າຕັດສິນໃຈເຮັດຫຍັງເວລາອາລົມຮ້າຍ ແລະ ເຈັບຊ້ຳ, ເພາະມັນຈະເຮັດໃຫ້ເຈົ້າເສຍໃຈຕາມຫຼັງ. ຫຼັງຈາກໃຫ້ຄຳສອນສາມຂໍ້ແລ້ວ, ເສດຖີກໍໃຫ້ຫໍ່ເຂົ້າສາມຫໍ່ໃຫ້ລາວ ແລະ ເວົ້າວ່າ ສອງຫໍ່ນີ້ເອົາໄປກິນລະຫວ່າງການເດີນທາງຂອງເຈົ້າ, ສ່ວນອີກຫໍ່ທີ່ເຫຼືອເອົາໄປກິນກັບເມຍ. ຈາກນັ້ນລາວກໍເດີນທາງກັບບ້ານ. ໃນກາງທາງມື້ທີ່ມີຊາຍແປກໜ້າທັກທາຍ ແລະ ຖາມວ່າ ທ່ານຈະເດີນທາງໄປໃສ? ລາວຕອບກັບຊາຍແປກໜ້າວ່າ ຂ້ອຍຈະເດີນທາງກັບບ້ານເກີດ, ເຊິ່ງຈະໃຊ້ເວລາ 20 ກວ່າມື້ຈຶ່ງຮອດ. ຊາຍແປກໜ້າບອກລາວວ່າ ຂ້ອຍຮູ້ທາງລັດ, ໃຊ້ເວລາພຽງ 5 ມື້ກໍຮອດ. ເພາະຄວາມຄິດຮອດບ້ານ, ລາວຈຶ່ງຕັດສິນໃຈໄປນຳຄົນແປກໜ້າ. ສ່ວນຄົນແປກໜ້າກໍແນະນຳທາງໃຫ້ຈົນລາວຄິດຮອດຄຳສອນຂໍ້ທີໜຶ່ງຂອງເສດຖີທີ່ວ່າ ເຈົ້າບໍ່ຄວນຈະເລືອກເດີນທາງລັດທີ່ທີ່ໄກກວ່າ, ແຕ່ເຈົ້າບໍ່ຮູ້ຈັກປະຫວັດເສັ້ນທາງນັ້ນເລີຍ. ແລ້ວລາວກໍຕັດສິນໃຈຍ່າງກັບມາໃຊ້ເສັ້ນທາງເດີມ. ມື້ຕໍ່ມາລາວສືບຮູ້ວ່າທາງທີ່ຄົນແປກໜ້າແນະນຳນັ້ນເປັນທາງກັບດັກຂອງໂຈນ. ຈາກນັ້ນລາວກໍເດີນທາງໄປຕໍ່ໄດ້ 10 ມື້ ກໍເຫັນເຮືອນພັກແຄມທາງບ່ອນທີ່ລາວສາມາດພັກໄດ້. ລາວກໍໄປຈ່າຍເງິນແລ້ວເຂົ້າໄປກໍອາບນ້ຳ, ຈາກນັ້ນກໍນອນ. ແຕ່ພໍຮອດເວລາທ່ຽງຄືນ ລາວກໍຕື່ນ ເນື່ອງຈາກມີຄົນຮ້ອງສຽງດັງຈາກທາງນອກ ແລະ ດ້ວຍຄວາມສົນໃຈວ່າທາງນອກເກີດຫຍັງຂຶ້ນ, ລາວກໍລຸກແລ້ວຈະອອກໄປເບິ່ງ, ແຕ່ຂະນະຍ່າງຮອດປະຕູ ລາວກໍຄິດເຖິງຄຳສອນຂໍ້ທີສອງຂອງເສດຖີທີ່ວ່າ ຢ່າສອດຮູ້ສອດເຫັນຫຼາຍ, ເພາະອາດຈະເຖິງແກ່ຊີວິດ. ລາວກໍບໍ່ສົນໃຈແລ້ວກັບມານອນຈົນຮຸ່ງເຊົ້າ ຈຶ່ງລຸກມາກຽມຕົວແລ້ວໄປລາເຈົ້າຂອງເຮືອນພັກ. ເຈົ້າຂອງເຮືອນພັກກໍຖາມ ທ່ານບໍ່ໄດ້ຍິນສຽງຮ້ອງມື້ຄືນບໍ? ລາວຢືນຢັນວ່າໄດ້ຍິນ, ແຕ່ຂ້ອຍບໍ່ໄດ້ອອກມາເບິ່ງມັນເກີດຫຍັງຂຶ້ນ. ເຈົ້າຂອງເຮືອນພັກກໍຕອບວ່າ ທ່ານເປັນຄົນດຽວທີ່ລອດຊີວິດ, ເນື່ອງຈາກມີຄົນບ້າໄກແຖວນີ້ມາຮ້ອງເພື່ອສ້າງຄວາມສົນໃຈໃຫ້ຄົນທີ່ມາພັກໃນນີ້ອອກໄປເບິ່ງແລ້ວ, ລາວກໍຂ້າພວກເຂົາຕາຍທັງໝົດເລີຍ. ຈາກນັ້ນລາວກໍສືບຕໍ່ເດີນທາງອີກ 10 ກວ່າມື້ ກໍມາຮອດບ້ານເວລາຂໍທີ່ພະຈັນດວງ. ແຕ່ຍ້ອນບໍ່ຢາກປຸກເມຍຈຶ່ງເຂົ້າໄປໃນເຮືອນແບບງຽບ. ພໍຮອດຕຽງນອນ ລາວກໍເຫັນມີເກີບແຕະຜູ້ໃຫຍ່ສອງຄູ່ ແລະ ເກີບເດັກນ້ອຍໜຶ່ງຄູ່ ແລ້ວເບິ່ງເທິງຕຽງມີສາມຄົນນອນນຳກັນ. ທັນໃດນັ້ນລາວຄຽດແຮງ ເນື່ອງຈາກຄວາມອິດເມື່ອຍຂອງການເດີນທາງໄກ ແລະ ກ່ອນອອກເດີນທາງລາວຂໍເມຍໃຫ້ຢ່ານອກໃຈລາວ, ສ່ວນລາວກໍຈະບໍ່ເຄີຍນອກໃຈເມຍເລີຍ. ແຕ່ຕອນນີ້ເມຍນອກໃຈລາວຈົນມີລູກແລ້ວ ເຮັດໃຫ້ລາວຜົວໃໝ່ ແລະ ເດັກ. ຈາກນັ້ນລາວກໍຍ່າງໄປຈັບພ້າຈາກເຮືອນຄົວເພື່ອໄປຂ້າທັງສາມຄົນ. ພໍກັບມາຮອດຕຽງ ແລະ ຫາຍໃຈເລິກກຽມຂ້າທັງສາມຄົນທີ່ນອນໃນຕຽງນັ້ນ, ແຕ່ໂຊກດີທີ່ຄິດຮອດຄຳສອນຂໍ້ທີສາມຂອງເສດຖີທີ່ບອກວ່າ ຢ່າຕັດສິນໃຈເຮັດຫຍັງເວລາອາລົມຮ້າຍ ແລະ ເຈັບຊ້ຳ, ເພາະມັນຈະເຮັດໃຫ້ເຈົ້າເສຍໃຈຕາມຫຼັງ. ລາວກໍສະຫງົບສະຕິແລ້ວຍ່າງອອກໄປນອນນອກເຮືອນ ແລ້ວຄິດໃນໃຈວ່າລາວຈະບໍ່ຂ້າເມຍ. ຜົວໃໝ່ ແລະ ລູກຂອງພວກເຂົາແຕ່ຈະລໍຖ້າຫຼາຍ. ທັງສາມຕື່ນແລ້ວລາເມຍກ່ອນຈຶ່ງຈາກໄປ. ຮຸ່ງເຊົ້າມື້ຕໍ່ມາເມຍກັບລູກເປີດປະຕູບ້ານກໍເຫັນລາວຍັງນອນຫຼັບຢູ່ນອກບ້ານຍ້ອນຄວາມອິດເມື່ອຍຈາກການເດີນທາງ. ເມຍກໍໄປປຸກລາວດ້ວຍຄວາມດີໃຈ ພໍລາວຕື່ນຈາກການປຸກຂອງເມຍກັບລູກ, ລາວກໍຖາມເມຍທັນທີວ່າ ເປັນຫຍັງນ້ອງນອກໃຈອ້າຍຈົນມີລູກໃຫຍ່ສ່ຳນີ້ແລ້ວ? ແລ້ວເມຍກໍຕອບໄປວ່າ ນ້ອງບໍ່ໄດ້ນອກໃຈ ແລະ ລູກຄົນນີ້ເປັນຂອງພວກເຮົາ ເພາະນ້ອງທ້ອງຕອນອ້າຍອອກເດີນທາງແລ້ວ, ສ່ວນອີກຄົນທີ່ນອນນຳແມ່ນແມ່ຂອງນ້ອງ. ພໍໄດ້ຟັງຄຳອະທິບາຍ ລາວກໍຄິດໄດ້ວ່າຖ້າລາວຕັດສິນໃຈຂ້າທັງສາມຄົນມື້ຄືນນີ້ ຄົນທີ່ຕາຍບໍ່ແມ່ນແມ່ທີ່ນອກໃຈຜົວໃໝ່ ແລະ ລູກຂອງເມຍນອກໃຈກັບຜົວໃໝ່, ແຕ່ເປັນເມຍທີ່ແສນຊື່ສັດ ແມ່ເມຍ ແລະ ລູກຂອງຕົວເອງ. ຫຼັງຈາກລົມກັນເຂົ້າໃຈ, ລາວກໍເລົ່າທຸກຢ່າງໃຫ້ເມຍຟັງແລ້ວ ກໍເອົາຫໍ່ເຂົ້າທີ່ເສດຖີໃຫ້ມາກິນນຳເມຍມາໄຂອອກມາກິນນຳກັນ. ພໍໄຂອອກມາມັນບໍ່ແມ່ນຫໍ່ເຂົ້າ ແຕ່ເປັນເພັດພອຍທີ່ມີມູນຄ່າຫຼາຍກວ່າຄ່າແຮງງານຂອງລາວທີ່ເຮັດວຽກໃຫ້ເສດຖີຕະຫຼອດ 5 ປີຜ່ານມາ. ເລື່ອງນີ້ສອນໃຫ້ພວກເຮົາຮູ້ວ່າ ໜຶ່ງ ຄົນທີ່ຮັກເຮົາເໜືອນເສດຖີໃນເລື່ອງນີ້ຈະໃຫ້ເຮົາທັງຄວາມຮູ້, ເງິນທອງ ແລະ ໃຫ້ຫຼາຍກວ່າສິ່ງທີ່ເຮົາຕ້ອງການ. ສອງ ຢ່າເຊື່ອໃຈຄົນງ່າຍ ເພາະສັງຄົມມີທັງຄົນດີ ແລະ ຄົນບໍ່ດີ. ສາມ ການສອດຮູ້ສອດເຫັນມັນບໍ່ດີຫຼາຍເກີນໄປ. ຕົວຢ່າງ, ກ່ອນການລະເບີດຂ້າຕົວຢູ່ຕ່າງປະເທດ, ຄົນທີ່ກໍ່ເຫດສ້າງໃຫ້ຄວາມສົນໃຈໃຫ້ຄົນມາເບິ່ງເຫດການແລ້ວຈຶ່ງລະເບີດເຮັດໃຫ້ມີຄົນບາດເຈັບ ແລະ ເສຍຊີວິດ. ສາມ ບໍ່ຄວນແກ້ໄຂບັນຫາໃດດ້ວຍອາລົມ, ແຕ່ຄວນແກ້ໄຂດ້ວຍຄວາມມານະອົດທົນຄິດກ່ອນຈຶ່ງຕັດສິນໃຈເຮັດຫຍັງ. ຖ້າທ່ານຄິດວ່າເລື່ອງນີ້ໃຫ້ຄວາມຮູ້, ຄະຕິເຕືອນໃຈ ແລະ ຢາກໃຫ້ໝູ່ເພື່ອນຂອງທ່ານໄດ້ຟັງ ໃຫ້ກົດແຊ ແລະ ຂຽນບອກແດ່ເດີ. ກົດແທັກ ຍ່ອມຄືຄົນທີ່ໂຊກດີທີ່ໄດ້ຮັບຟັງ ແລະ ແຊ. ຟັງຄລິບຈົບແລ້ວ ຝາກກົດຕິດຕາມຊ່ອງໂຊຈຳປາສັກແດ່ເດີ ເພື່ອໃຫ້ທີມງານທາງຊ່ອງໂຊຈຳປາສັກໄດ້ເຮັດຄລິບຕໍ່ໄປ. ຂອບໃຈເດີ. ຖ້າຊີວິດຈິງໄປເຮັດວຽກເຮັດງານນຳຫົວໜ້າ ກະຢ່າຝາກເງິນໄວ້ກັບຫົວໜ້າເດີ, ໃຫ້ໄວ້ເອງຈະດີທີ່